ກໃຫຍ່ທຸກ ປານີ້ປະມານຢູ່ 2 ໂລ ຫຼື 3 ໂລທຸກຄົນເອີຍ. ອັນນີ້ 3 ໂລ ອັນນີ້ຄືປາຄຶ່ງນະ ພາສາ ເບິ່ງແມ່ຕົ້ນທັບໄດ໋ ເອົາແຫຼະໆ ຈັບແມ່ ແນ່ໆໆ ໂອ້ຍ. ສະບາຍດີທຸກຄົນ ກັບບັນຍາກາດຍາມສີເຊົ້າໆນະ. ຕອນນີ້ບ່າວທອງສີກໍເດີນທາງມາຮອດບ້ານສົບຫຼູ. ບ້ານສົບຫຼູກໍເປັນບ້ານໜຶ່ງທີ່ຂຶ້ນກັບເມືອງເຊໂປນ. ບ້ານສົບຫຼູກໍເປັນບ້ານທີ່ຫ່າງຈາກເມືອງເຊໂປນມາປະມານຢູ່ 72 73 ກິໂລທຸກຄົນນະ. ມື້ນີ້ກໍຊິມາອັບເດດວິຖີຊາວບ້ານໃຫ້ທຸກຄົນເບິ່ງນຳກັນນະທຸກຄົນນະ. ເຮົາໄປເບິ່ງນຳກັນເລີຍທຸກຄົນ ຢູ່ທີ່ບ້ານສົບຫຼູ. ບ້ານສົບຫຼູກໍເປັນບ້ານໜຶ່ງທຸກຄົນເອີຍ ບອກເລີຍວ່າທຳມະຊາດນີ້ງາມຂະໜາດເລີຍທຸກຄົນເອີຍ. ບ່າວທອງສີເຫັນມາແຕ່ເຫິງແລ້ວ ແຕ່ວ່າທອງສີບໍ່ໄດ້ຖ່າຍ ບໍ່ໄດ້ມາຖ່າຍວິຖີຊາວບ້ານຂອງເຜົ່າບລູນະ. ບ້ານສົບຫຼູນີ້ກໍສ່ວນຫຼາຍເປັນບ້ານທີ່ຕັ້ງຕິດກັບຕີນພູເລີຍທຸກຄົນເອີຍ ຄົນລະພາກສາຍເຊບັງເຫງນະທຸກຄົນນະ. ນີ້ ອັນນີ້ຄືບ້ານສົບຫຼູ. ຕາຈ່າເທົ່າ ອໍ ບ້ານສົບຫຼູນີ້ກໍໄດ້ໄຟຟ້າແລ້ວທຸກຄົນເອີຍນະ ຖືວ່າສະບາຍທຸກຄົນເອີຍ. ໂອ້ ຂີດເລີຍນີ້ ເດີ ຢູ່ຕັດໄມ້ບໍ່? ອໍ ຕັດຟືນບໍ່? ຕັດໄມ້ຫຍັງ? ຕັດໄມ້ເຮັດໂຮ. ໂອ້ ຊາວບ້ານເພິ່ນຂີດໃຫ້ມັນເຂົ້າທຸກຄົນນະ ເພິ່ນຈະຕັດໄມ້ ຫຼືວ່າຕັດໂລ ຕັດຟືນ ຕັດຫຼັກໂຮນະ ຖືວ່າມັນງ່າຍ ເຮົາໄດ້ໂຕນີ້ກະ. ອັນນີ້ຄືຈັກສະຕິນທຸກຄົນນະ. ຄັ້ງແລກເລີຍທີ່ບ່າວທອງສີໄດ້ມາຖ່າຍວິຖີຊາວບ້ານຢູ່ທີ່ບ້ານສົບຫຼູທຸກຄົນເອີຍນະ. ໂອ້ ທຳມະຊາດວິວງາມນີ້ທຸກຄົນເອີຍນະ. ແຕ່ບ່າວທອງສີກໍເຄີຍເຫັນແຕ່ທີມງານຊົນນະບົດເຂົາມາຖ່າຍໃຫ້ເບິ່ງ ຄູເຫັນໃນຕິກຕັອກ ຫຼືວ່າເຫັນໃນຢູທູບນະ. ບ່າວທອງສີມາເຫັນຕົວຈິງນີ້ ບອກເລີຍວ່າ ໂອ້ ທຸກຄົນເອີຍ ວິວນີ້ສຸດຍອດເລີຍ ງາມອີ່ຫຼີ. ດ້ານນັ້ນຈະແມ່ນຊາວບ້ານເພິ່ນເລີ່ມຈະປູກມັນຕົ້ນທຸກຄົນເອີຍ ຕອນນັ້ນນະ ເຂົາເຈົ້າດຸດນີ້ ລຽບຕີນພູນະ ເຂົາເຈົ້າຈະປູກມັນຕົ້ນນະເດ້. ສ່ວນຫຼາຍບ້ານສົບຫຼູນີ້ກະເຂົາເຈົ້າເຮັດໄຮ່ທຸກຄົນເອີຍນະ ບາງຄອບຄົວກະເຮັດນານະ. ພາສາບລູເອີ້ນວ່າເນຍນະ ຄັນວ່ານາເອີ້ນວ່າເນຍນະ. ແຕ່ວ່າບາງຄອບຄົວກໍບໍ່ມີ ເຮັດໄຮ່ບາງຄົນນະ. ນີ້ ອັນນີ້ຄືທົ່ງນາຂອງຊາວບ້ານສົບຫຼູທຸກຄົນເອີຍ ນີ້ ຫຼືວ່າບ້ານສົບຫຼູ. ບອກເລີຍວ່າທຸກຄົນ ທຳມະຊາດນີ້ ໂອ້ ງາມຂະໜາດທຸກຄົນເອີຍ. ຖ້າວ່າຊາວບ້ານມາເຮັດນາມານີ້ ບອກເລີຍນີ້ ສ່ຳວັງວຽງນີ້ ເປັນທົ່ງນີ້ ມີພູຜານີ້ ມີພູຜານີ້ທຸກຄົນເອີຍ. ທຳມະຊາດນີ້ ໂອ້ ສຸດຍອດເລີຍ ຄັກອີ່ຫຼີທຸກຄົນເອີຍ. ຕາກເທົ່າໝໍ້ນະ ຫຶ ຕາກເທົ່ານະ ອິດບັດບໍ່? ເອີ ແຍະນ້ຳຕາສະຫຼາຍ. ອໍ ແຍະນຳເນາະ. ແຕ່ບືນເຈາະໂປ່ງຕັງຍາວບໍ່? ເອີ ໄດ້ບໍ່ໄດ້ຫຼາຍເດືອນໃຫ້ເຮືອນ ແຕ່ວິເນຍ ແຍະໝູ່ຂັດລົດດາມໄດ້ເດືອນສະດາວນາຍໃຫ້ຮືມນະ. ຢູ່ບ້ານສົບຫຼູນີ້ ບາງຄອບຄົວກໍຍັງບໍ່ທັນໄດ້ແລ້ວທຸກຄົນເອີຍ ກ່ຽວເຂົ້ານານີ້. ອັນນີ້ເຂົ້ານາ ເຂົ້ານາແຊງນະທຸກຄົນເດ້ ເຂົ້າມັນແຫຼະທຸກຄົນນະ ນະ ລຽບຕີນພູເຂົ້າໝົດ ເນື່ອງຈາກວ່າມັນບໍ່ທັນໄດ້ສຸກນະ ເດ້ ປະມານອີກທິດໜຶ່ງນະ ອາດຈະສຸກ. ເພິ່ນຈະກ່ຽວເຂົ້າໂຕນີ້ແລ້ວນີ້ ເພິ່ນກໍຈະຫວ່ານກ້າໃໝ່ ແລ້ວກໍປູກເຂົ້ານາປີຕໍ່ທຸກຄົນນະ. ຖືວ່າໄດ້ເຮັດໄດ້ສອງລະດູທຸກຄົນເອີຍນະ. ບ້ານສົບຫຼູນີ້ກໍເປັນບ້ານໜຶ່ງທີ່ວ່ານອນໃນຈຸດຊຸມຈຽງຕູບທຸກຄົນເອີຍນະ. ແຕ່ວ່າບ້ານສົບຫຼູນີ້ກໍສ່ວນຫຼາຍກໍຈະແມ່ນເຮັດນາຫຼາຍກວ່າເຮັດໄຮ່ທຸກຄົນເອີຍນະ. ບໍ່ ບ້ານສົບຫຼູນີ້ກໍບາງຄອບຄົວນີ້ກໍຈະໄດ້ນາຫຼາຍຄົນແຫຼະນະ ໄດ້ນາແຊງສ່ວນຫຼາຍທຸກຄົນນະ. ນ້ຳລິນນີ້ກໍເຂົາເຈົ້າຕໍ່ເອົາເອງທຸກຄົນເອີຍ ຕໍ່ມາຈາກພູນະ ຢູ່ເທິງພູ ຕໍ່ມາ ຊື້ທໍ່ມາຈາກ ສສ ຫວຽດນາມນະ ຊື້ທໍ່ມາກໍຕໍ່ເອົາເອງທຸກຄົນເອີຍ. ບ່າວທອງສີກໍມາມີທັນຊ້ຳທຸກຄົນເອີຍ. ບາງຄອບຄົວເຂົາເຈົ້າໄປໄຮ່ໄປສວນມາແລ້ວນະ ບາງຄອບຄົວໄປປູກມັນຕົ້ນນະ. ໂອ້ ເຮັດຫຍັງນີ້? ໂອ້ ເດ້ ເພິ່ນກໍເຮັດໄດ້ໂຮງສີທຸກຄົນເອີຍ. ໂອ້ ຄັກໆແລ້ວ ໄດ້ໄຟຟ້າເນາະ ໄຟຟ້າກໍໄດ້ ໂຮງສີກໍໄດ້ແລ້ວ. ໂອ້ ບັດນີ້ຍັງແຕ່ລົດຕູ້ນະ ສະບາຍ. ໂອ້ ມັນເພບໍ່? ກຽງກັນຄືນັອດອັນນັ້ນ ແຕ່ເຂົາ ເພິ່ນສີເຂົ້າລະນັອດເຮົາຢູ່ໃນໂຕໃດນະ ເພິ່ນແປງໃໝ່. ສັກໄຮ່ສັກນັ້ນແລ້ວແລ້ວເນາະ. ໂອ້ ແລ້ວແລ້ວ ສັກໄຮ່ໂຕໃດ ຍັງແຕ່ປູກມັນຕົ້ນມາຄອບຄົວກະ ປູກນຳເຂົາບໍ່ປີນີ້? ຮະ? ວ່າມັນຕົ້ນເຈາະໂປ່ງນຳເຂົາບໍ່? ຕະບຶນບໍ່ນະ ກະບອກນະ ເຈາະໂປ່ງ ຢ່າວ່າເຈາະໂປ່ງຕາງໃນ ຕະບຶນເຈາະເດ້ເໝີຍ ເຈາະ ປູກມັນຕົ້ນ ນີ້ທຸກຄົນ ອັນນີ້ແຕ່ເກົ່າເຮືອນຜູ້ສາວໂສດນະ ເຮືອນຜູ້ສາວໂສດ. ຫຼັງຈາກທີ່ຜູ້ສາວໂສດກໍໄປທຳງານ ຫຼືວ່າໄປເຮັດ ໄປຫາທຳງານ ໄປຫາເກັບກາເຟຢູ່ແຖວຫວຽດນາມ ຫຼືວ່າຢູ່ແຖວລາວເຮົາແຫຼະ ບໍ່ມີຄົນນອນແຫຼະ ຊາວບ້ານເພິ່ນເອົາເຂົ້າມາປະຢູ່ນີ້ນະ ເອົາເຂົ້າປະຢູ່ນີ້ທຸກຄົນເດ້ ແລ້ວກະເຮັດຍ່າງເຫາະຍ່າງໄກ່ນະ. ນີ້ທຸກຄົນ ຕົວນັ້ນເປັນເລົ້າເຂົ້າເກົ່າຕົວນັ້ນນະ ເດ້. ບາງຄອບຄົວກໍເຮັດຢູ່ເຮັດກິນທຸກຄົນນະ ເຮັດຢູ່ເຮັດກິນແລ້ວກະຊິກຽມໄປເສຫຍ້າໄຮ່ ບາງຄອບຄົວກໍໄປປູກມັນຕົ້ນນະທຸກຄົນນະ ກະແລ້ວແຕ່ວຽກງານຂອງແຕ່ລະຄອບຄົວຕົວນີ້ນະ. ບາງຄອບຄົວກໍແລ້ວ ແລ້ວກໍເຂົາເຈົ້າກໍຢູ່ລ້າໆ ບາງຄົນກໍລ້ຽງງົວລ້ຽງຄວາຍ. ເອົ້າ ທຸກຄົນ ຕອນນີ້ບ່າວທອງສີຢູ່ຂຶ້ນເຮືອນຊາວບ້ານເພິ່ນນະ ຂໍອະນຸຍາດເພິ່ນຂຶ້ນແລ້ວທຸກຄົນເອີຍນະ. ຄັນເຮົາມີຂໍອະນຸຍາດນີ້ຢ້ານມັນຜິດໄດ໋ທຸກຄົນເອີຍນະ ບາງທີຢູ່ເຮືອນເພິ່ນເວົ້າບໍ່ໄດ້. ໂອ້ ໝານ້ອຍທຸກຄົນເອີຍ ເປັນຕາແພງອີ່ຫຼີນະ. ນ້ອງນ້ອຍເພິ່ນເຮັດກິນນະ ໂອ້. ໂອ້ ປີມັນເປີດຢູ່ແຫຼະ ເມື່ອຕາຈາ. ໂອ້ ນ້ອຍໆຊ່ຳນີ້ທຸກຄົນ ບອກເລີຍວ່າເຂົາເປັນເຮັດກິນນະທຸກຄົນນະ. ເຫຼັກນີ້ ເຫຼັກອັນນີ້ກໍເພິ່ນໂກດເອົາຕາມທຳມະຊາດເດ້ທຸກຄົນນະ. ນີ້ເຫຼັກນີ້ ເອົາຈາກໂກດເອົານະ ເພາະວ່າເຂດນີ້ນີ້ຍັງຫຼາຍເລື່ອງເຫຼັກນ້ອຍໆຊ່ຳນີ້ທຸກຄົນເດ້. ນີ້ ອັນນີ້ຄືລຸ ປຕອ ອັນນີ້ທຸກຄົນເດ້ນະ ຊາວບ້ານເພິ່ນເກັບມາຕາມພູມາ ນີ້ ໂກດໄດ້ລະເມັດຮູລຸງ ອັນນີ້ນະ. ບ້ານສົບລູນີ້ກະປະມານຢູ່ 37 ຄອບຄົວ ຫຼືວ່າປະມານ 40 ປາຍຫຼັງຄາເຮືອນນີ້ແຫຼະທຸກຄົນເດ້. ສ່ວນຫຼາຍກໍຄືບ່າວທອງສີເວົ້າແຫຼະ ເຮັດໄຮ່ນະ ບາງຄອບຄົວກໍເຮັດນາໄປຕາມທຳມະຊາດຄືເວົ້າແຫຼະ. ເຈົ້າເດ້ ບໍ່ໄດ້ປູກນຳເຂົາບໍ່? ປູກແລ້ວນັ້ນ ມັນຍັງບໍ່ໄດ້ຄົບ ມັນລຳ. ໂອ້ ເຂົາກຳລັງມາມື້ນີ້ ນອນຢູ່ວີເນຍ ເຕັມຢູ່ລົດນະ. ແມ່ນ ເຂົາມາສະເດົານະ. ເຂົາມາບັດນີ້ເຊົ້ານີ້ ເຂົາໄດ້ກິນເຂົ້າ ເຫັນແລ້ວເຂົາມາ ໄປແລ້ວ ເຂົາເອົານັ້ນ. ຊາວບ້ານເຂົາເລີ່ມໄປປູກມັນຕົ້ນທຸກຄົນເອີຍນະ. ຊາວບ້ານສົບລູເຂົາເລີ່ມໄປປູກມັນຕົ້ນທຸກຄົນເອີຍ ບາງຄອບຄົວໄປປູກມັນຕົ້ນນະ. ບອກເລີຍວ່າປີນີ້ນີ້ເປັນປີທຳອິດ ເຂົາວ່າເຂົາປູກມັນຕົ້ນນະທຸກຄົນເອີຍນະ ເປັນປີທຳອິດເລີຍເຂົາຈະປູກມານະ. ແຕ່ວ່າຍັງບໍ່ຮູ້ວ່າເຂົາປູກແລ້ວຫຼືບໍ່ ໄປອັບເດດເບິ່ງນຳກັນກັບບ່າວທອງສີຄືເກົ່າທຸກຄົນນະ. ມື້ນີ້ກະຄັ້ງແລກທີ່ບ່າວທອງສີໄດ້ມາຖ່າຍວິຖີຊາວບ້ານຢູ່ທີ່ບ້ານສົບລູນີ້ນະ ເປັນຄັ້ງທຳອິດທຸກຄົນເອີຍ. ແຕ່ວ່າເຫັນໃນຢູທູບ ເຫັນບ່ອນອື່ນ ເຫັນໃນຊ່ອງຄົນອື່ນມາຖ່າຍ ກໍບອກເລີຍວ່າທຳມະຊາດວິວນີ້ສຸດຍອດເລີຍທຸກຄົນເອີຍ. ບອກວ່າ ໂອ້ ງາມ ຄັ້ງແລກທີ່ເຫັນວ່າວິວສວຍງາມຂະໜາດເລີຍທຸກຄົນ. ໄປເບິ່ງວ່າບ້ານສົບລູ ໄດ້ຍິນຊາວບ້ານເພິ່ນວ່າ ທີມງານເພິ່ນວ່າມີຜູ້ສາວງາມທຸກຄົນເອີຍນະ. ແຕ່ວ່າມັນຊິມີຜູ້ສາວງາມຫຼືບໍ່ ບ່າວທອງສີມາມື້ນີ້ ເນື່ອງຈາກວ່າມັນສວຍແລ້ວນະ ຢ້ານຜູ້ຊາຍຜູ້ສາວເຂົາເຈົ້າໄປໄຮ່ໝົດແລ້ວ ບາງທີກະ. ເບິ່ງທຳມະຊາດອີກທຸກຄົນນະ ລຽບຕີນພູນີ້ເລີຍ ລຽບສາຍເຊບັ້ງເຫງເລີຍນີ້. ອັນນີ້ສາຍເຊບັ້ງເຫງຢູ່ນີ້ເລີຍທຸກຄົນນະ ໃກ້ໆກັບບ້ານສົບລູເລີຍທຸກຄົນນະ. ປະມານຢູ່ ໂອ້ຍ ບໍ່ຮອດຫຼັກຊ້ຳທຸກຄົນນະ ປະມານຢູ່ 70 ແມັດ ຫຼືວ່າ 500 ແມັດທຸກຄົນນະ. ໄດ້ແມ່ເຖົ້າ ສະບາຍດີ ມັນຊວນ. ອໍ ຍັງຢູ່ບ່ອນເກົ່າຢູ່ເນາະ. ຍັງເອີ້ນບ່ອນເຕ້ຍຢູ່ເນາະ. ອໍ ແລະກ່ອນເວີຍ ອີກຢ່າງໜຶ່ງບໍ່? ແລະເລາະໂລມ ເປົາຈະແລະຢ່າງໜຶ່ງ. ຫື? ອີກເຢາະ ອີລະກຸຍນະບໍ່? ອີລະກຸຍນະມາລົມ. ເອົາເມແລ້ວເນາະ ເອົາອີດວິແຫຼະ. ໄອ້ກ່ອນເປີດເຖື ອໍ ຊື່ເນາະ. ເອົາແລ້ວເນາະ ເອິດປານໃດ? ໂອ້ ແດບກໍເອົາຜົວແລ້ວ ຍັງ. ແມ່ເຖົ້າເພິ່ນມີລູກສາວກັບລູກຊາຍ ລູກສາວຄົນໜຶ່ງ ລູກຊາຍຄົນໜຶ່ງນະ ສອງຄົນ. ເພິ່ນກໍຍັງເຮັດໄຮ່ຢູ່ທຸກຄົນເອີຍ ເນື່ອງຈາກວ່າບໍ່ມີນາ. ຊາວບ້ານເພິ່ນໄປໝົດແລ້ວທຸກຄົນເອີຍນະ ຊາວບ້ານເພິ່ນໄປໝົດແລ້ວ ເນື່ອງຈາກວ່າພໍ່ຄອບຄົວກັບເຂົາເຈົ້າໄປເສຍຫຍ້າໄຮ່ທຸກຄົນເອີຍນະ. ຊາວບ້ານເພິ່ນໄປໄຮ່ໝົດແລ້ວທຸກຄົນເອີຍ. ຊາວບ້ານເພິ່ນເລີ່ມປູກມັນຕົ້ນທຸກຄົນເອີຍນະ. ເດ້ ອັນນີ້ຄືໂກງມັນຕົ້ນນະ ມາຈາກຫວຽດນາມ ຫຼືມາແຕ່ລາວກໍມີທຸກຄົນນີ້. ເພິ່ນປູກປີນີ້ນະ ເພາະວ່າປີນີ້ນີ້ຊາວບ້ານສົບລູນີ້ ເວົ້າໄປສາບລົວເຈາະໂປ່ງນີ້ ສຸຍກໍໝໍໄດ້ນະ. ແຕ່ວ່າປີໜ້ານີ້ເຮົາບໍ່ຮູ້ຈັກວ່າຊິໄດ້ກຳໄລສ່ຳເລີນະ. ປີນີ້ເປັນປີທຳອິດທີ່ບ້ານສົບລູເຂົາປູກມັນຕົ້ນທຸກຄົນເອີຍນະ. ໄດ້ບໍ່ 100 ໂລນີ້ຮອດແລ້ວເນາະ ປະມານ 50 ໂລເນາະ. ຊິລົດຈັກບໍ່ແກ່ໄປນີ້ ລົດຈັກໄດ້ເນາະ. ເອີ ລົດຈັກ. ໂອ້ ແບບນີ້ພໍແຮງເດ້ນີ້. ຊາວບ້ານເພິ່ນຕັດ ຕັດ ຕັດ ຕັດເດາະຕາໃນແລ້ວສະບາຍທຸກຄົນເອີຍ. ເພິ່ນວ່າຕັດແລ້ວກໍໄປ ມີແຕ່ຈຸ ມີແຕ່ປຸ ປຸຢ່າງດຽວນະ ເວົ້າງ່າຍໆນະ. ເຮົາບໍ່ໄດ້ຍະວ່າໄປຕັດຢູ່ບ່ອນດິນ ເພາະວ່າມັນຍະ ເຮົາຕັດຢູ່ພີ້ເລີຍ ໄປແລ້ວກໍມີແຕ່ປຸຢ່າງດຽວ. ເຊື່ອໄດ້ບໍ່? ເບິ່ງແມ່ຕົ້ນທັບໄດ໋ ເອົາແຫຼະໆ ຈັບແມ່ ແນ່ໆໆ ໂອ້ຍ. ແຕ່ບືນນ້ຳເສຍກໍມາອັນໃດໄດ ເສຍບໍ່? ພໍ່ເຖົ້າ ພໍ່ເຖົ້າເພິ່ນເວົ້າວ່າໄດ້ປາເຄິ່ງເທົ່ານັ້ນ ໄປເບິ່ງນຳກັນປາເຄິ່ງນະ. ເດີ ຂໍອະນຸຍາດເດີ ປາໂທ້ ປາທຸກຄົນເດີ ນີ້ບໍ່? ໂອ້ ປາເຄິ່ງ ປາເຄິ່ງທຸກຄົນເດີ ຢູ່ໃນເປົານີ້ນະທຸກຄົນເດີ ເປົານີ້ ຢູ່ໃນເປົານີ້ ອໍ ໂທ້ ປະມານຢູ່ 2 ໂລ 3 ໂລເດ້ທຸກຄົນເດີ. ບັກໃຫຍ່ໂທດ ປານີ້ປະມານຢູ່ 2 ໂລ ຫຼື 3 ໂລທຸກຄົນເດີ. ອັນນີ້ຄືປາເຄິ່ງນະ ພາສາລາວເອີ້ນວ່າປາເຄິ່ງທຸກຄົນເດີ. ນີ້ ຖືເບັດເພິ່ນນະ ຖືເບັດ ຫຼື ຖືຈັນນະທຸກຄົນນະ. ອັນນີ້ພາສາບລູເຂົາເອີ້ນວ່າເຊຢັນ ເຊນັ້ນນະ ແຕ່ວ່າບາງຄອບຄົວນີ້ຕັນເດ້ທຸກຄົນເດ້ ຕັນ ຕັນແປວ່າຄະລຳນະ ພາສາລາວເອີ້ນຄະລຳ. ບາງຄອບຄົວນີ້ຜິດຜີກໍມີເດ້ທຸກຄົນເດ້ນະ. ອັນນີ້ເດ້ທຸກຄົນ ໂອ້ ນ້ອງໆເພິ່ນກິນເຂົ້າທຸກຄົນເດ້ ແກງໜໍ່ໄມ້ນະ ລະແວະບັງເນາະ. ເວົ້າແລ້ວເວົ້າອີກທຸກຄົນເອີຍ ທຳມະຊາດນີ້ ໂອ້ ງາມຂະໜາດເລີຍ ທຳມະຊາດນີ້. ມີແຕ່ພູຜາທຸກຄົນເອີຍ. ໂອ້ ສຸດຍອດເລີຍທຸກຄົນເອີຍນະ. ຄັ້ງແລກທີ່ບ່າວທອງສີມາຖ່າຍວິຖີຊາວບ້ານຢູ່ນີ້ ບອກເລີຍວ່າທຳມະຊາດນີ້ ໂອ້ ຕິດໃຈເລີຍທຸກຄົນເອີຍ. ບ້ານສົບລູນີ້ ໂອ້ ທຸກຄົນເອີຍ ສ່ວນຫຼາຍຊາວບ້ານເຂົາກະໄປແລ້ວທຸກຄົນເອີຍ ໄປເສຍຫຍ້າໄຮ່ ໄປປູກມັນຕົ້ນ ບາງຄອບຄົວກໍໄປລ້ຽງງົວລ້ຽງຄວາຍ. ອັນນີ້ເສັ້ນທາງໄປຈຸດສຸມເຊັງຕູບທຸກຄົນເອີຍ ໂຕນີ້ນະ ແລ້ວກະຮອດ ສສ ຫວຽດນາມ ກະປະມານຫວຽດນາມນີ້ໄປກະປະມານຢູ່ 15 ຫຼັກທຸກຄົນເອີຍນະ. ຕອນນີ້ໄປຫາຊາຍແດນລາວຫວຽດ ກະບໍ່ໄດ້ໄກປານໃດທຸກຄົນເອີຍນະ. ອັນນີ້ຈະແມ່ນລົງໄປນີ້ກະແມ່ນຫ້ວຍສົບລູ ຢູ່ລຸ່ມພູນັ້ນສາມຫຼັງທຸກຄົນເອີຍ ເຂົາເຈົ້າຈະຕັ້ງລຽບຕາມຕີນພູ ຫຼືວ່າລຽບຕາມສາຍເຊບັງຫຽງໄປນະທຸກຄົນ. ໂຕນັ້ນຄືສາຍເຊບັງຫຽງເດີທຸກຄົນເດີ ມັນຢູ່ລຸ່ມພຸ້ນນະ. ໂອ້ ໂຕ ທຸກຄົນເອີຍ ທຳມະຊາດນີ້ບອກເລີຍວ່າງາມອີ່ຫຼີ. ແບ້ເຂົາເຈົ້ານີ້ຫຼາຍຂະໜາດທຸກຄົນເອີຍນະ. ໂອ້ ໂຕ ປະມານຫ້າຫົກໂຕພຸ້ນ. ບ້ານສວນແມ່ເຖົ້າ. ແລະບ້ານສວນບໍ່? ແລະ ປົວບໍ່ຈະແລະ? ໂອ້ ຕາຕຶກ. ອໍ ຕາຕຶກແຊບແຫຼະ. ປາປາຍ ປາປາຍ. ຕາເທົ່າໂດຍນະ? ຕາໜ້ອຍ ເຢີະ. ອໍ ເຢີະ ເຢີະກໍໂດຍນະ. ອໍ ຢ່າວ່າຈະຈໍຕັງສະຫຼາຍເຢີະ ອັນກາໂດຍຕະແມ່ນ. ແຊ່ນ້ຳຊະນະ. ຮະ? ຕະແມ່ນແຊ່ປົວນະ. ບໍ່ໃຊ່ປົວແມ່ຕົນ. ອໍ ໃຊ່ເຍົາດາ. ໃຊ່ດົງລະໃນ. ອໍ ໂອ້ຍ ໃຊ່ປົວເມຍນະ ປະກະເອີຍນະ ນີ້ເຈົ້ານະ. ແລະໂດຍກຸ້ມກິນບໍ່ໂດຍອະ? ໝູກະໝໍກຸ້ມບໍ່? ຕະກຸ້ມບໍ່? ອໍ ຕະບຶນນີ້ອະ? ຕະບຶນນີ້ແຫຼະ ກະລາຍຫົກເຍຍຢອນ. ອໍ ເຂົາດຸດມາແລ້ວເນາະ. ໂອ້ ເຍຍນຳ. ເບິ່ງເນາະ ເບິ່ງໂດຍເນຍໂຕ ໃນລະໂດຍເນຍ ດົງລະໃນຢອນຄື. ອໍ ແລະດຸດແນຍ້ອນບໍ່ ໝູແສນ ບາແສນ ຕະບຶນທາງ ຫຳນະຢອນເຈົ້າ. ອໍ ຕາເລີຍ ບຸນເນາະ ຕາດອນ ເນຍໄປກວ່າຄື. ຕາສະຫຼາຍເທົ່າໃດເນາະ. ເນາະ ຕາສະຫຼາຍ. ໂດຍນີ້ອັນໃດ ເຍົາ ເຍົາຢອນ ເຍົາຢອນເນາະ. ເຈົ້າຢອນ. ອໍ ບຸນເນາະ ຈາດອນ. ແມ່ເຖົ້າເພິ່ນເວົ້າວ່າ ໄດ້ເຂົ້ານານີ້ ເພິ່ນໄປກ່ຽວເຂົ້າຊອຍແລ້ວ ເຂົາເອົາເຮີອັນນີ້ນະ ພາສາລາວເອີ້ນນະ ຄັນເຍົາຢອນແປວ່າຄົນອື່ນເອົາໃຫ້ເຂົ້ານີ້. ພໍ່ເຖົ້າເພິ່ນຂຸດໜອງປາຖ້ວຍ ສອງໜອງສາມໜອງ ປາໂທ້ ນະ ປ່ອຍປາກະພໍໄດ້ກິນໃນຄອບຄົວທຸກຄົນເອີຍ ກະບໍ່ເຖິງຂັ້ນວ່າຂາຍນະ. ແມ່ເຖົ້າເພິ່ນອູ້ມໂດຍນະ ພາສາບາລູອູ້ມໂດຍ ເຮົາຜັດເຂົ້າລີບເນາະ. ເຂົ້າລີບ ພາສາລູເຂົາເອີ້ນວ່າໂດຍໂຫດນະ. ເຮົາຈະຜັດເອົາເຂົ້າມະມະເນາະ ແມ່ເຖົ້າເນາະ. ເອົາເຂົ້າມະອັນນີ້ໂທນະ ເຂົ້າລີບມັນອອກ ອັນນີ້ແບບນີ້ ເຮົາເຂົ້າລີບເຮົາຖິ້ມໂຕນີ້ນະ. ບືນໄຟຟ້ານະ ບືນສັນຍານໂທລະສັບສະບາຍແມ່ເຖົ້າເນາະ. ອໍ ໃນແມ່ເຖົ້າເພິ່ນຕະຈ້າບັດສະເປີຍ ບັດສະເປີຍນີ້ກໍແປວ່າຜັກກາດໂທນະ. ນະ ຜັກເກາະຜັກກາດນີ້ແຫຼະ ຊີວິດເຮົາຢູ່ໃນເຂດນີ້ກໍກິນຜັກນີ້ກໍຖືວ່າ ໂອ້ ທຸກຄົນເອີຍ ກະກິນຊ່ຳມີນະ ຊ່ຳເຮົາມີເພິ່ນກໍກິນອັນນັ້ນໄປນະ. ເພິ່ນເບິ່ງແມ່ເຖົ້າເພິ່ນແກງເພິ່ນເນາະ. ໂອ້ ແກງໜໍ່ໄມ້ລະແວະອາບັງທຸກຄົນເອີຍ ນີ້. ໂອ້ ລົດຈັກຫຼາຍຄັນນີ້ ເນື່ອງຈາກວ່າ ຊາວບ້ານເພິ່ນມາຈອດໄວ້ຢູ່ເຮືອນພໍ່ເຖົ້າເພິ່ນນະທຸກຄົນນະ. ເພິ່ນມາປະນີ້ ບາງຄົນກໍບາງຄອບຄົວກໍໄປເວະ ກໍມາປະຢູ່ເຮືອນພໍ່ເຖົ້ານີ້ນະ. ອັນນີ້ຄືລົດຄົນອື່ນ ພໍ່ເຖົ້າເພິ່ນກໍໄມ່ໄດ້ລົດດອກທຸກຄົນເອີຍນະ. ດຽວເພິ່ນກໍໄດ້ໂຮງສີນີ້ແຫຼະ ເພິ່ນກໍສະບາຍນະທຸກຄົນນະ. ມີໄຟຟ້າ ມີສັນຍານໂທລະສັບ ມີໂຮງສີເຂົ້າ ແລ້ວກໍມີ ໂອ້ ມີເຄື່ອງທີ່ທັນສະໄໝ ຖືວ່າສະບາຍແລ້ວນະທຸກຄົນເອີຍນະ. ໂຕນັ້ນນະແມ່ນຫ້ວຍຣູ ໂຕນັ້ນຫ້ວຍຣູ ໂຕນັ້ນເດີ ຫ້ວຍຣູ ຫຼືວ່າເອີ້ນວ່າຫ້ວຍສົບລູກໍໄດ້ ໄຫຼມາຈາກຫ້ວຍລະເວີນ ໄຫຼມາແຕ່ເຫາະລູເຊເລຍນະ ມາຈອດຢູ່ທີ່ບ້ານສົບລູທຸກຄົນນີ້ ແລ້ວກໍໄຫຼມາຈອດກັບສາຍເຊບັງເຫງ. ໂຕນັ້ນຄືສາຍເຊບັງເຫງ ໄປພະພູໂຕນີ້ແມ່ນຈຸດສຸມເສັງຕູບ ກໍຄືບ້ານຕະຫຼວະທຸກຄົນເອີຍນະ. ຂ້າມພູໂຕນີ້ໄປແມ່ນບ້ານຕະຫຼວະ. ນີ້ ອັນນີ້ຄືເຮີຊາວບ້ານເພິ່ນແຕ່ຄາວ ແຕ່ດົນແລ້ວທຸກຄົນເອີຍ ຫຼາຍປີແລ້ວ. ບ່າວທອງສີເຫັນເຮີໂຕນີ້ ເພິ່ນເກັບເອົາຄືວ່າເຄື່ອງຊິ້ນສ່ວນຈາກຍົນ ຫຼື ຈາກລະເບີດມາຈອດຕໍ່ໆກັນ ເຮັດເປັນເຮີນະ. ພາສາບາລູເອີ້ນວ່າຕວກນີ້. ເວລາຍາມຝົນຈັ່ງໃດນີ້ ເພິ່ນກໍເລີ່ມໃສ່ ເພິ່ນເອົາຈັກມາໃສ່ພຸ້ນທຸກຄົນເອີຍ ເອົາຈັກນີ້ມາໃສ່ພຸ້ນນະ. ນີ້ ນີ້ ອັນນີ້ຄືທໍ່ນ້ຳນາສັງ ແຕ່ຄາວສະໄໝສົງຄາມ ແຕ່ຍຸກແຕ່ຄາວນັ້ນນະ ຊາວບ້ານເພິ່ນເກັບມາແຕ່ພູຕະລັອກ ຫຼືວ່າພູຫົວໂລ້ນຢູ່ຊາຍແດນນັ້ນທຸກຄົນເອີຍນະ. ເພິ່ນເອົາມາເຮັດຫຼັກໂຮ ຫຼັກໂຮນີ້ ຫຼັກໂຮເພິ່ນ ຫຼັກໂຮເພິ່ນຈອງນ້ຳລິນເດີທຸກຄົນເດີ. ມີແມ່ນເຜີໄດ້ນີ້ ສີ່ຫ້າອັນນີ້ ເພິ່ນຈອງທໍ່ນ້ຳລິນເດ້. ຈອງທໍ່ນ້ຳລິນເພື່ອຫຍັງ? ເພິ່ນເອົາສາຍເຫຼັກດຶງ ເວລາຍາມຝົນຕົກແຮງ ຊາວບ້ານເພິ່ນຢ້ານນ້ຳມັນດຶງທໍ່ນ້ຳລິນເພິ່ນໄປ ເພິ່ນເອົາໂຕນີ້ດຶງຈອງໄວ້ ໃຫ້ມັນທົນທານນະ ໃຫ້ມັນຄ້ຳ ພາສາບາລູເອີ້ນໃຫ້ມັນຄ້ຳເດ້. ສີ່ ຫ້າ ຫົກ ເຈັດຫຼັກພຸ້ນແຫຼະທຸກຄົນ. ໂອ້ ນີ້ ຕອນນີ້ບ່າວທອງສີກໍຍ່າງລົງມາຮອດສາຍເຊບັງເຫງທຸກຄົນນີ້. ອັນນີ້ຄືສາຍເຊບັງເຫງ ບ້ານສົບລູທຸກຄົນເອີຍນະ. ບ້ານສົບລູກໍຍັງຫຼັງຄາໜຶ່ງທີ່ຍັງບໍ່ໄດ້ຍ້າຍມາພານີ້ທຸກຄົນເດ້ ຄືເຮືອນຫຼັງນັ້ນທຸກຄົນເອີຍນະ. ແຕ່ວ່າເຮົາໃຫ້ເພິ່ນຍ້າຍມາຢູ່ພານີ້ ແຕ່ວ່າຊາວບ້ານເພິ່ນບໍ່ຢາກຍ້າຍມາຢູ່ພານີ້ທຸກຄົນເອີຍນະ ເພິ່ນເລີຍຍັງຢູ່ພານັ້ນນະ. ກະເພິ່ນກະເວລາຂ້າມໄປຍາມຝົນ ເພິ່ນກະໃຊ້ເຮີເອົາທຸກຄົນນະ. ສາຍເຊບັງເຫງທຸກຄົນນະ ນະ. ຊ່ວງນີ້ກະຍັງມີເລິກເທື່ອ ເນື່ອງຈາກວ່າ ເພາະວ່າຝົນກໍຕົກທຳມະດານະທຸກຄົນນະ ຍັງບໍ່ທັນໄດ້ຕົກແຮງປານໃດນະ. ເດ້ ແມ່ນບໍ່ລະນີ້? ບ້ານສົບລູກະ ບາງຄອບຄົວກະຕັ້ງຢູ່ພະຫ້ວຍຣູພະນີ້ທຸກຄົນເອີຍນະ ບາງຄອບຄົວກະຕັ້ງຢູ່ພະຫ້ວຍຣູພະນີ້ນະ. ອັນນີ້ຄືພະນີ້ຕ່າງຫາກທຸກຄົນເອີຍ ກັບບ້ານສົບລູຄືດຽວກັນນັ້ນແຫຼະທຸກຄົນເອີຍ. ເດ້ ຈຳນວນໜຶ່ງກະຕັ້ງຢູ່ພະນັ້ນທຸກຄົນເອີຍນະ. ຊາວບ້ານເພິ່ນໄປໄຮ່ໄປສວນແມ່ນທຸກຄົນເອີຍນະ. ບາງຄອບຄົວຄືທອງສີເວົ້າແຫຼະ ໄປປູກມັນຕົ້ນ ຊ່ວງນີ້ເປັນຊ່ວງທີ່ເພິ່ນເລີ່ມປູກມັນຕົ້ນ ຫຼືວ່າເປັນເດືອນ 6 ເດືອນ 7 ແລ້ວນະ. ເດ້ ຊາວບ້ານເພິ່ນເລີ່ມຕັດນີ້ ຕັດມັນຕົ້ນທຸກຄົນເອີຍ ຕັດມັນຕົ້ນ. ຈັກໜ້ອຍກໍເພິ່ນກໍເລີ່ມເອົາໄປປຸນະທຸກຄົນເອີຍ. ນີ້ ເພິ່ນຕັດໄວ້ນະ ຕັດໄວ້ປະມານມື້ໜຶ່ງ ບາງຄົນເອີຍ ບໍ່ຕັດຫຼາຍ. ຖ້າຄັນຕັດຫຼາຍມື້ ມັນອາດຈະຕາຍ. ເວລາເຮົາປຸ ບາງອັນກໍຕິດ ບາງອັນກໍມີຕິດຫັ້ນນະ. ຫຼັງຈາກທີ່ເພິ່ນຕັດແລ້ວ ເພິ່ນກໍເອົາຫໍ່ກະເປົານະ ເອົາຫໍ່ກະເປົານີ້ ມັນງ່າຍ ເຮົາໃຊ້ລົດຈັກແກ່ໄປກໍໄດ້ທຸກຄົນນີ້ນະ. ຖ້າວ່າເຮົາມີຕັດ ເຮົາເອົາໄປແບບນີ້ນີ້ ເຮົາຈະໃຊ້ລົດນີ້ ມັນກະມີຍາກທຸກຄົນນະ ແຕ່ມັນເຄງຄຽງຄາງນະ. ໂອ້ ຢູ່ພະນັ້ນນີ້ປະມານຢູ່ 15 ຫຼື 13 ຫຼັງຄາເຮືອນນະ ພະນັ້ນທຸກຄົນເອີຍ ກັບບ້ານສົບລູແຫຼະ ຄົນລະພະຫ້ວຍຣູ. ນ້ອງໆເພິ່ນກໍຢູ່ເຮືອນນະ ບາງຄອບຄົວກໍບັ້ນແຊມ ຫຼືວ່າບັ້ນລະມອນ ເຂົາເອີ້ນນະ ບາງຄົນກໍນະ ລ້ຽງຫຼານ ບາງຄົນກໍລ້ຽງນ້ອງ ໂຕນີ້ນະ. ນີ້ ອັນນີ້ກໍງ່າຍ ໂອ້ ອຽນເນາະ ນີ້ເນາະ. ໂອ້ ໂອ້ ຄັກ ໄນໆ ໂອ້ ນະ ເຫັນ ອຽນນະ ນີ້ ໂອ້ ຄືຊິກຊາເລີຍນະທຸກຄົນນີ້. ຖືວ່າເຂົາ ໂອ້ ຄັກນີ້ເດ້ ນີ້ ເຊີະມານີ້ກໍເອົາໃສ່ໂສ້ ນີ້ເອົາໂສ້ລົດ. ໂອ້ ຄັກເດ້ທຸກຄົນເອີຍ ນີ້ໄດ໋. ຫັນເບິ່ງ ຍູ້ເບິ່ງເນາະ ໜຶ່ງ ສອງ ໜຶ່ງ ສອງ ໂອ້ ຄັກໆໆໆ. ເອົາ ຍ່າງຂຶ້ນພູທຸກຄົນເອີຍ ຕອນນີ້ຍ່າງຂຶ້ນພູນະ. ບອກເລີຍວ່າ ໂອ້ ຄັ້ງແລກເລີຍມາບ້ານສົບລູນີ້ ຖືວ່າບອກເລີຍວ່າທຳມະຊາດນີ້ເປັນຫາບເປັນຜາຫີນ. ໂອ້ ແຕ່ຄາວນັ້ນນີ້ບອກເລີຍທຸກຄົນເອີຍ ພູນີ້ນີ້ ໄມ້ດູ່ຫຼາຍນີ້. ໂອ້ ແຕ່ຄາວແຕ່ລຸ້ນພໍ່ລຸ້ນແມ່ນີ້ ໄມ້ດູ່ຫຼາຍເດ້ ຢູ່ເຂດນີ້ ໄມ້ດູ່ຫຼາຍ. ດຽວນີ້ນີ້ກໍໝົດໄປແລ້ວທຸກຄົນເອີຍນະ. ນີ້ບ້ານສົບລູນີ້ກະ ຜານັ້ນກະຄືຜາຫ້ວຍຣູທຸກຄົນນະ ຕົວນັ້ນນະ ນີ້. ໂອ້ ຜູ້ສາວນະ ເຂົາປົບແລ້ວ ຜູ້ສາວ ຜູ້ສາວແລ່ນແລ້ວ. ໂອ້ ຜູ້ສາວແລ່ນແລ້ວ. ໂອ້ ຜູ້ສາວງາມ ເພິ່ນອາຍໂທລະສັບ ເພິ່ນແລ່ນປົບເພິ່ນເດ້. ຊາວບ້ານເພິ່ນກໍເຊີກະເປົາຮຽບຮ້ອຍທຸກຄົນນະ. ມັນ ນີ້ຄືງ່າມັນຕົ້ນນະ ຫຼືວ່າລຳມັນຕົ້ນ ເຂົາເຈົ້າຕັດມາແລ້ວນະ. ກຽມຊິໄປປຸທຸກຄົນເອີຍນະ. ຊາວບ້ານເພິ່ນໄປປຸມັນຕົ້ນທຸກຄົນເອີຍ ພຸ້ນເຕັມຢູ່ພຸ້ນນະ ນະ. ຊຸດໜ້າບ່າວທອງສີຊິໄປອັບເດດເບິ່ງຊາວບ້ານເພິ່ນປຸມັນຕົ້ນ. ຊາວບ້ານເພິ່ນມາກັນ ພາກັນມາປຸມັນຕົ້ນທຸກຄົນເອີຍ. ປາໂຕ ໝົດບ້ານເລີຍນະ. ນີ້ ບ່າວຄອບໂຄກັບເຂົາເຈົ້າປຸແຫຼະນະ. ບ່າວຄອບໂຄກໍແລ້ວແລ້ວ ບ່າວຄອບໂຄກໍຍັງນະ ປຸມັນຕົ້ນນີ້ ກໍຍັງສືບຕໍ່ກັນປຸຢູ່ທຸກຄົນເອີຍນະ. ເຮົາໄປເບິ່ງວ່າຊາວບ້ານເຂົາເຮັດເພື່ອນະ. ປາ ນ້ຳນີ້ເຢັນຂະໜາດເລີຍທຸກຄົນເອີຍນະ. ຖ້າບ່າວທອງສີເດົາບໍ່ຜິດນີ້ ອາດຈະແມ່ນຊາວບ້ານເພິ່ນຈ້ຳຜີນະ. ອໍ ເດ້ ເພິ່ນຈ້ຳຜີເດ້ທຸກຄົນເອີຍນະ. ເພິ່ນຈ້ຳຜີນີ້ຄວາມໝາຍເພາະວ່າບາງເທື່ອມີພີ່ນ້ອງ ຍາດຕິພີ່ນ້ອງເພິ່ນເຈັບເປັນລະ ເພິ່ນຈະຈ້ຳ. ມັນກະຈະແຕກຕ່າງຈາກເຮົາຜູ້ໄທເຮົາໜ້ອຍໜຶ່ງນະ. ຄັນຜູ້ໄທເຮົານີ້ ຖ້າວ່າເຈັບໄຂ້ໄດ້ໜາວນີ້ ອາດຈະໄປໂຮງໝໍໂລດນະ. ແຕ່ວ່າຮີດເຂົາເຈົ້າຂອງພີ່ນ້ອງເຜົ່າບລູເຮົານີ້ ເຂົາຈະຈ້ຳຜີກ່ອນ ເພາະວ່າຮີດຂອງເຂົາເຈົ້ານະ. ຫຼັງຈາກເຮົາຈ້ຳຜີ ຖ້າວ່າມັນບໍ່ດີແລ້ວ ເຮົາຈະຄ່ອຍໆໄປໂຮງໝໍນະທຸກຄົນ. ເຮັດຈົນໃຫ້ມັນນະ. ໂອ້ ເພິ່ນເອັດໝູນະທຸກຄົນ ເອັດໝູນະ ເພິ່ນຈ້ຳຜີເອັດໝູນະ. ຖ້າໄປເອັດໝູນີ້ກະ ຄວາມໝາຍຂອງຄົນແບບມານ້ອຍໆ ເພິ່ນກະເອົາເຂົ້າໃສ່ເລັກນ້ອຍໜຶ່ງນະ ມີຫຼາຍຄືກັນເດ້. ບໍ່ ພໍ່ເຖົ້າ ຈ້ຳຜີຫຍັງນີ້? ຜີໂປ. ອໍ ອັນນີ້ຈ້ຳຜີໂປເນາະ. ອໍ ຈ້ຳຜີໂປ. ເອົາ ທຸກຄົນເອີຍ ອັນນີ້ຄືຊາວບ້ານເພິ່ນຈ້ຳຜີໂປນະ. ຄຳຜີໂປນີ້ລາວເອີ້ນກໍປະມານຜີເງີ້ບໍ ຜີນີ້ແຫຼະທຸກຄົນນະ. ບ່າວທອງສີກໍມີຮູ້ຈັກປະມານນີ້ແຫຼະ ປະມານຜີເງີ້ ຫຼືວ່າຜີໄຮ່ ຜີນາ ຜີຫ້ວຍ ຜີຮ່ອງຫັ້ນນະ ປະມານນີ້ແຫຼະ. ເອົາ ທຸກຄົນ ກະສຳລັບ ຄລິບວິດີໂອທີ່ບ່າວທອງສີອັບເດດຢູ່ທີ່ບ້ານສົບລູ ເມືອງເຊໂປນນີ້ກະຊິບໍ່ມີເພີ່ມຫຼາຍ ໝົດສ່ຳນີ້ທຸກຄົນເອີຍນະ. ເຈີກັນໃໝ່ວິດີໂອໜ້າ.